ານງົວນີ້ປະມານສາມໜອງໄດ໋. ເພາະວ່າຊາວບ້ານນີ້ກະ ເຂົາເຈົ້າເຝົ້າງົວໄດ໋ ແລ້ວກະງົວເປັນງົວຕາຍທຸກຄົນເອີຍ ບໍ່ແມ່ນຂ້າແນວໃດ ແຕ່ວ່າຕາຍກໍບໍ່ຮູ້ເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ປ້ອງປາຍເບິດທຸກຜູ້ທຸກຄົນ. ຕອນນີ້ກໍຢູ່ໝູ່ບ້ານ ຢູ່ຊົນນະບົດ ຢູ່ຫ່າງໄກສອກຫຼີກໄດ໋ ແລ້ວກະດົນໆເທື່ອໜຶ່ງທຸກຄົນເອີຍ ເພາະວ່າລົງຄລິບ ເພາະອັບເດດຂອງສະສົມວິຖີຊີວິດຂອງຊົນນະບົດ ເຂດບ້ານປ່າດອຍ ຊົນເຜົ່າມັງກອງທຸກຄົນເນາະ. ເອົາ ທັກທາຍສະບາຍດີ ກະໄປຮັບໄປເບິ່ງໄປລຸ້ນນຳກັນທຸກຄົນ ກະພໍ່ແມ່ພີ່ນ້ອງ FC ຫຼາຍໆຄົນ ຜູ້ຕິດຕາມ ແລະ ຮັບຊົມ ກະວິຖີຊີວິດຂອງໝູ່ບ້ານ ກະຊົນນະບົດຫ່າງໄກສອກຫຼີກ ກະຄືອັບເດດເທື່ອໜຶ່ງໄດ໋. ເອົາ ໄປລຸ້ນນຳກັນກະ. ທັກທາຍສະບາຍດີ ຕອນເຊົ້າໆ ຊ່ວຍໆ ມື້ນີ້ກະ ຫຼາຍຄຳຕອນ ແລະ ຫຼາຍງົວ ຫຼາຍຄວາຍ ພີ່ນ້ອງເອີຍ. ເຂົ້າໝູ່ບ້ານນີ້ຫຼາຍງົວໄດ໋ ເພາະວ່າງົວນີ້ຄິດວ່າຂ້ອຍຊື້ ບໍ່ໄດ້ຊື້ ເພາະວ່າມີແຕ່ຂ້ອຍເບິ່ງຊື່ໆ ຂ້ອຍຖ່າຍຄລິບຊື່ໆ. ເວລາເຂົາປັດເຂົ້າເດີ ບໍ່ໂຕກະຈັງເລີຍ. ອັນນີ້ນາຂອງເຮືອນໄກ່ເດ້ ລາຄາເຂົາວ່າ ລົກໄກ່. ອັນນີ້ນາລົກໄກ່ຂອງຊາວບ້ານເດ້ ທຸກຄົນ ກະປະມານນີ້ແຫຼະເນາະ ເຮືອນໄກ່ ເຂົາເຈົ້າລ້ຽງໄກ່ ແລ້ວກະຕອນເຊົ້າ ປະມານຕອນແລງ ຕອນເຊົ້າປ່ອຍເດ້ ຕອນແລງມັນຊິເຂົ້າ ເຂົ້າແລ້ວກະ ໄກ່ຊິເຂົ້າແລ້ວກະຊິອັດນີ້ເດ້ ທຸກຄົນ ເພາະວ່າອັດນີ້ ຢ້ານມັນແມວລັກລະ ຄົນລັກກະບໍ່ຮູ້ເນາະ ເພາະວ່າອັນນີ້ປະຕູຂອງລົກໄກ່ເດ້ ຫຼືວ່າເຮືອນໄກ່ ສ່ວນຫຼາຍເຮືອນໄກ່ແລ້ວກະລົກໄກ່ທຸກຄົນ. ບ້ານນອກຂອງນາກະຄືສ່ຳນີ້ລະທຸກຄົນເນາະ ກະໃຫ້ FC ຫຼາຍໆຄົນ ພາຍໃນ ຫຼື ຕ່າງປະເທດ ກະຮັບເບິ່ງຮັບຊົມ. ກ່ອນອື່ນຮັບເບິ່ງຮັບຊົມລະຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຂອງເບົາລິງຊົນນະບົດ ກະຄືເລື້ອຍໆໄປເດີທຸກຄົນ ຊັບພອດນຳກັນກະ. ອັນນີ້ນາຈະແມ່ນເຮືອນໄກ່ ລະກະນີ້ ນີ້ແມ່ນ ນີ້ ເພາະວ່າຄລິບນີ້ດົນໆເທື່ອໜຶ່ງໄດ໋ທຸກຄົນ ເພາະວ່າອັນຄາວຽກຫຼາຍ ເພາະວ່າຂ້ອຍກະບໍ່ມີເວລາຊິລົງຄລິບ. ອັນນີ້ນາຊິແມ່ນບ່ອນເຂົາເຈົ້າຕໍ່ນ້ຳໄດ໋ ເພາະວ່າຢູ່ເຂດຊາວບ້ານ ເຂດນີ້ແມ່ນເຂດດອຍບ້ານປ່າເດ້ທຸກຄົນ ໃກ້ໆນອກຕົວເມືອງ ພູຜາປ່າດົງ. ນ້ຳນີ້ແມ່ນຂອງໂຄງການສະໜັບສະໜູນໂອນສູ່ຂອງປະຊາຊົນຂອງໝູ່ບ້ານເຂດດອຍປາ ຊົນເຜົ່າເມືອງກອງນີ້ກະ ເຂດນີ້ສ່ວນຫຼາຍມັນບໍ່ໄດ້ຫຼູຫຼາທຸກຄົນ ເວົ້າງ່າຍໆຊະ ບໍ່ໄດ້ຫຼູຫຼາ ແລ້ວກະຍັງທຸກຍາກຫຼາຍໝ່ອງຫຼາຍບ່ອນທຸກຄົນເອີຍ. ເພາະວ່າໂຄງການນີ້ມັນຊ່ວຍເຫຼືອ ເພາະວ່າບ້ານນີ້ກະ ເມືອງນີ້ມັນບໍ່ສະຫງົບ ສ່ວນຫຼາຍເມືອງນ້ອຍທຸກຄົນ ບ້ານນ້ອຍ ເພາະວ່າຍັງທຸກຍາກຫຼາຍຂັ້ນຕອນ ຫຼາຍໝ່ອງຫຼາຍບ່ອນ. ອັນນີ້ແຫຼະເພິ່ນຊິຊ່ວຍເຫຼືອຂອງເຈາະນ້ຳ ແລ້ວກະຕໍ່ໃຫ້ນ້ຳທຸກຄົນເອີຍ. ອັນນີ້ໜ້າຊິແມ່ນວິດຖ່າຍເດ້ ວິດຖ່າຍຂອງບ້ານນອກ ບໍ່ໄດ້ຄິດວ່າຊິໄດ້ສ່ຳນີ້ທຸກຄົນ ບໍ່ໄດ້ຄິດວ່າຊິມີສ່ຳນີ້ທຸກຄົນ. ແຕ່ວ່າໂຄງການສະໜັບສະໜູນໂອນສູ່ ຂອງສະໜັບສະໜູນໂອນສູ່ ລະເຜີຍແຜ່ຂອງຊາວບ້ານ ເຂັ້ມແຂງຂອງນາຍບ້ານ ແລ້ວກະເຂັ້ມແຂງຂອງພັກຂອງລັດ ກະດີອົກດີໃຈ ປະທັບໃຈ ຊື່ນໃຈ ເຫັນພີ່ເຫັນນ້ອງຊາວລາວທົ່ວປະເທດ ກະມີແຕ່ຮັກມີແຕ່ແພງເນາະທຸກຄົນ. ເພາະວ່າມັນຊິມີວິດຖ່າຍເດ້ ພໍດີແກ້ໄຂຍາມລະດູຝົນທຸກຄົນເອີຍ ເພາະວ່າລະດູຝົນ ພໍດີແກ້ໄຂ ສ່ວນຫຼາຍລະຂັດຂ້ອງບໍ່ມີນ້ຳຫົດ ໄປຂີ້ໄປຍ່ຽວກໍບໍ່ມີນ້ຳຫົດ ແລ້ວກໍເຂົາເຈົ້າເຮັດໃຫ້ມານຳ ທຸກຄົນ ເຮັດເຈາະນ້ຳລະໃຫ້ສະບາຍ. ອັນນີ້ກໍໜ້າຈະແມ່ນວິດຖ່າຍເບິດເດ້ ເຂົາວ່າຂ້ອຍແອ້ມໄມ້ພຸງໄມ້ພັງທຳມະດາ. ບ້ານນອກຄອກນາກໍຄືສ່ຳນີ້ລະທຸກຄົນ ນະ ທີ່ຮັບຊົມມື້ນີ້ກະດົນໆເທື່ອໜຶ່ງໃດ ເພາະວ່າມັນກະເລີຍວ່າມັນຄາວຽກຍາມເຈັບໄຂ້ໄດ້ປ່ວຍເດ້ທຸກຄົນ ເພາະວ່າຮອດທິດໜຶ່ງແລ້ວກະໄອ ບໍ່ໄດ້ກິນເຂົ້າສອງມື້ ແລ້ວກະບໍ່ໄດ້ອັບເດດຂອງວິຖີຊີວິດຂອງຊົນນະບົດ ຊົນນະບົດ. ຕອນນີ້ກະແມ່ນປະມານ 8 ໂມງກາຍເດ້ ທຸກຄົນ. ເພາະວ່າໝູ່ບ້ານນີ້ກະໝູ່ບ້ານທຸກຍາກຫຼາຍທີ່ສຸດຂອງຊົນນະບົດຊົນເຜົ່າມົ້ງກອງ ຂອບເຂດເມືອງນອງ ແຂວງສະຫວັນນະເຂດ. ສ່ວນຫຼາຍບາງຄົນ FC ກໍບໍ່ຮູ້ວ່າຢູ່ແຖວໃດ ຢູ່ເມືອງໃດ ແຖວວ່າເມືອງນອງ ແຂວງສະຫວັນນະເຂດ. ຕອນນີ້ແມ່ນອັບເດດສະສົມ ລະຖ່າຍຄລິບວິດີໂອນີ້ກໍຢູ່ນຳອາລິງຊົນນະບົດລາວເດີທຸກຄົນ. ຢ່າລືມຝາກຕິດຕາມແດ່ ເພື່ອກຳລັງໃຈໃຫ້ອາລິງເຮັດຄລິບຕໍ່ໄປຂ້າງໜ້າທຸກຄົນເນາະ. ອັນນີ້ປະມານເຮືອນຊານ ເຂົາເຈົ້າກໍອາດຈະສ່ຳນີ້ແຫຼະທຸກຄົນ ເພາະວ່າບໍ່ໄດ້ຮັ່ງມີທຸກຄົນເລີຍ. ເອົາ ທຸກຄົນເລີຍເນາະ ເພາະວ່າຢູ່ເຂດນີ້ແມ່ນແຕ່ອາຊີບຂອງເຮັດໄຮ່ໄດ໋ ເຮັດນາກໍສ່ວນຫຼາຍບໍ່ໄດ້ຫຼາຍ ເພາະວ່າເຂົ້າກໍບໍ່ໄດ້ກຸ້ມປານໃດເນາະທຸກຄົນ. ແຕ່ບ້ານນີ້ກໍ ບ້ານຫຼັງນີ້ກໍແມ່ນຄົນໄທເອີ້ນບ້ານເນາະ ແຕ່ຄົນລາວເອີ້ນບ້ານນະ ໝົດບ້ານເດ້ທຸກຄົນເນາະ. ເພາະວ່າບ້ານນີ້ມັນບ້ານດົນໄດ໋ ດົນເຕີບໄດ໋ ເຂົາຕົ້ນໝາກພ້າວ ສ່ວນຫຼາຍ ຫຼາຍໆຕົ້ນໝາກພ້າວກະປະມານ 50-60 ປີກວ່າປາຍເດ້. ແຕ່ສຶກສົງຄາມກໍຍັງ ເຂົາກໍລົງແຕ່ພູຜາປ່າດົງ ກະເຂົາເຈົ້າຢູ່ຕາມຈຸດຕາມບ່ອນ ມັນເປັນເຮັດບ້ານເຮັດເຮືອນ ເຮັດຕາມຂັ້ນຕອນສ້າງພັດທະນາ. ແຕ່ທຳອິດສະຫະລັດອາເມລິກາ ຂອງສົງຄາມ ເຂົາເຈົ້າໄປຕາມພູຜາປ່າດົງ ໜີ 2 ເດືອນ ໜີໄປ 2 ທິດ ໜີໄປ ເພາະວ່າມັນທຸກຍາກ ຕາມຂັ້ນຕອນພໍ່ແມ່ຊິເລົ່າເລື່ອງການເກີດຂຶ້ນເນາະທຸກຄົນເນາະ. ເພາະວ່າບໍ່ໄດ້ຈຳແນກແຍກຍ້າຍ ແຕ່ວ່າເກີດຂຶ້ນແຕ່ຜ່ານມາ. ແຕ່ຊ່ວງນີ້ແມ່ນ ປີນີ້ ແປວ່າອາລິງເກີດມາກໍບໍ່ໄດ້ເຫັນເນາະ ບໍ່ໄດ້ເຫັນການສົງຄາມ ບໍ່ໄດ້ເຫັນຫຍັງເລີຍ ມີແຕ່ເຫັນການທຸກການຍາກຄືເກົ່າທຸກຄົນ. ເຂົ້າກັນແລ້ງ ແກງເຂົ້າຂາດແລ້ງ ແກງຂັນໝໍ້ຄືເກົ່າທຸກຄົນເອີຍເນາະ. ເອົາ ທຸກຄົນ ຄລິບນີ້ລະຈົບພຽງເທົ່ານີ້ເນາະທຸກຄົນ ວິດີໂອນີ້ກໍຈົບພຽງເທົ່ານີ້ທຸກຄົນເດີ. ມື້ໜ້າກໍອັບເດດໃໝ່ ເພາະວ່າສະສົມໃໝ່ ບ່ອນວິຖີຊີວິດຊົມວິວໃໝ່ເດີທຸກຄົນເດີ. ຂອບໃຈ ຂ້າກ່າວຄຳລາ ລາໄປກ່ອນທຸກຄົນ FC ຫຼາຍໆຄົນ ຜູ້ຕິດຕາມ ແລະ ຮັບຊົມ ໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ບໍ່ມີທຸກຄົນເດີ. ອ້າວ.